ນີ້ມີຂຽດກັບຈິລໍ ຂຽດເຮົາ. ສະບາຍດີພໍ່ແມ່ພີ່ນ້ອງເນາະ ກະທຸກຄົນ ກະເຮັດຢູ່ເຮັດກິນແລ້ວແລ້ວທຸກຄົນ. ຕອນນີ້ເນາະ ກະມາກິນເຂົ້າກິນນ້ຳເດີພໍ່ແມ່ພີ່ນ້ອງ ກຳລັງກິນເຂົ້າທຸກຄົນເດ້. ນີ້ເຂົ້າຂອງເຮົາທຸກຄົນ ມື້ນີ້ແກງຂຽດກັບແກງສຸກແລ້ວທຸກຄົນ. ນີ້ ແກງຂຽດພໍ່ແມ່ພີ່ນ້ອງ. ມາ ມາທຸກຄົນ ແກງຂຽດໃສ່ໜໍ່ໄມ້ສົ້ມທຸກຄົນ ແລ້ວກະມີຈິລໍແດ່ທຸກຄົນ ມີຈິລໍພໍ່ແມ່ພີ່ນ້ອງ ແກງປົນກັນ. ມາທຸກຄົນ ກິນເຂົ້າ ນີ້ທຸກຄົນ. ແຊບຢູ່. ບັນຍາກາດມື້ນີ້ຝົນຕົກທຸກຄົນ ໜ້າຈະບໍ່ມີມັນມາຫຼອກມື້ນີ້ ເພາະວ່າຝົນມັນຕົກ ເຂົາເຈົ້າກໍເລີຍວ່າບໍ່ໄປເຮັດວຽກ ບໍ່ໄປກົ່ນ ບໍ່ໄປງັດມັນທຸກຄົນ. ມັນມື້ນີ້ໂອກາດໄດ້ໜ້ອຍສຸດທຸກຄົນ ເພາະວ່າຝົນຕົກແບບນີ້ ເຂົາເຈົ້າບໍ່ເອົາມາຂາຍທຸກຄົນ. ເອົາ ພໍ່ແມ່ພີ່ນ້ອງມາກິນເຂົ້ານຳກັນ. ບັນຍາກາດຂ້າງນອກ ຝົນຕົກເດີທຸກຄົນຕອນນີ້ນະ. ກຳລັງເຮັດແໜມທຸກຄົນ ເຮັດແໜມຈິລໍ ເຮັດສົ້ມຈິລໍທຸກຄົນ ເຮັດສົ້ມເຮັດແໜມນີ້ແຫຼະ. ເຮັດແໜມທຸກຄົນ ແໜມຈິລໍ. ດົນໄດ້ກິນລະ ແໜມຈິລໍນີ້ທຸກຄົນ ແຕ່ເມື່ອກະຕິບນ້ອຍກະດົນລະໄດ້ກິນ ກິນຕັ້ງແຕ່ຕອນແຕ່ເມື່ອກະຕິບນ້ອຍອາຍຸ 7-8 ປີທຸກຄົນ ແຕ່ຍັງນ້ອຍພຸ້ນນະ. ຕອນນີ້ກະອາຍຸ 30 ປາຍແລ້ວທຸກຄົນ ຫາກະມາເລີ່ມເຮັດກິນໃໝ່ ເຮັດແໜມຈິລໍກິນທຸກຄົນ. ຜັກ ເຮັດຄືແນວຜັກຊີ້ນນັ້ນລະທຸກຄົນ ແໜມຊີ້ນນັ້ນລະ. ອັນນີ້ກະ ມັນກະຄືກັນນັ້ນລະ ແຕ່ລົດຊາດມັນຈະແຊບກວ່າຊີ້ນທຸກຄົນ. ແໜມຈິລໍນີ້ ແໜມຫຼືວ່າສົ້ມ ສົ້ມຈິລໍ ແໜມຈິລໍທຸກຄົນ. ເຮົາຜັກແບບນີ້ແລ້ວ ເຮົາກະຊິໄປຫໍ່ຕອງ ຫໍ່ໃສ່ໃບໄມ້ຫຼືໃບຕອງທຸກຄົນ. ປະໄວ້ມື້ໜຶ່ງຫຼືສອງມື້ ປະໄວ້ວັນໜຶ່ງສອງວັນທຸກຄົນ ເຮົາຈຶ່ງມາປີ້ງກິນທຸກຄົນ ແຊບ. ຖ້າຜູ້ໃດບໍ່ເຄີຍເຮັດກິນກໍລອງເຮັດເບິ່ງເດີທຸກຄົນເດີ ແໜມຈິລໍນີ້ແຊບ. ຜັກແບບນີ້ກໍເອົາກະທຽມໃສ່ ເອົາເກືອແປ້ງນົວໃສ່ທຸກຄົນ ກະທຽມໃສ່ ໝາກເຜັດເປັນໜ່ວຍໃສ່ ເຮົາກໍມາຫໍ່ທຸກຄົນ ບາດນັ້ນຫໍ່ເປັນແໜມ. ກຳລັງຜັກພໍ່ແມ່ພີ່ນ້ອງ. ຜັກໃຫ້ມັນລະອຽດທຸກຄົນ ຜັກໃຫ້ມັນມຸ່ນໆ. ຖ້າຜູ້ໃດມີເຄື່ອງບົດທຸກຄົນ ໃສ່ເຄື່ອງບົດໄຟຟ້າກໍໄດ້. ຮຽບຮ້ອຍທຸກຄົນ ລະອຽດລະບັດນີ້. ດຽວເຮົາໄປເອົາຫາໃບໄມ້ມາຫໍ່ທຸກຄົນບັດນີ້ ໃບໄມ້ໃບຕອງມາຫໍ່. ກະທຽມທຸກຄົນ. ໃສ່ເກືອທຸກຄົນ. ຖ້າຢາກໃຫ້ແຊບຫຼາຍກໍໃສ່ຫຼາຍທຸກຄົນ ນົວນີ້. ແປ້ງນົວແລ້ວເຮົາກໍມາຄຸກເຂົ້າກັນທຸກຄົນ. ໃສ່ເກືອໃສ່ແປ້ງນົວ ເຮົາມາຄຸກເຂົ້າກັນບາດນີ້. ຖ້າມີເຂົ້າໜຽວ ໃສ່ເຂົ້າໜຽວໜຶ້ງນຳທຸກຄົນ ແຕ່ວ່າແຕ່ເມື່ອຕິບນ້ອຍບໍ່ມີເຂົ້າໜຽວ ກໍເລີຍວ່າບໍ່ໄດ້ໃສ່ຊ້ຳ. ເຂົ້າເຈົ້າເຂົ້າຫຸງກໍເບິດລະ ກໍເລີຍເອົາໃສ່ເລີຍ. ຄຸກເຂົ້າກັນລຽບຮ້ອຍແລ້ວກໍເຮົາກໍມາຫໍ່ເລີຍພໍ່ແມ່ພີ່ນ້ອງ. ໃບ ເຮົາກໍເອົາມາແລ້ວທຸກຄົນ ໃບໄມ້ໃບຕອງຫໍ່ກໍໄດ້ ເຮັດສອງຫໍ່ເນາະທຸກຄົນເນາະ. ເຜັດນີ້ໃສ່ພ້ອມທຸກຄົນ ເຜັດນີ້. ດັນເຂົ້າໄປເລີຍທຸກຄົນ. ຫາສາຍມາມັດບັດນີ້. ປະມານນີ້ທຸກຄົນ ໄດ້ແລ້ວ. ເຮົາປະ 2 ວັນ ໜຶ່ງ ຫຼື 2 ວັນທຸກຄົນ ມື້ສອງມື້ເຮົາຈຶ່ງມາກິນ ມາກິນທຸກຄົນ. ບັດນີ້ ໂອເຄ.